ເມືອງພຽງ ແຂວງໄຊຍະບູລີ ຈັດພິທີເປີດງານເທດສະການບຸນກອງເຂົ້າໃຫຍ່ຄັ້ງທີ 16 ປະຈຳປີ 2026 ຂຶ້ນຢ່າງເປັນທາງການ ແລະ ມີຄວາມຄຶກຄື້ນ, ເຊິ່ງພາຍໃນງານມີຫຼາກຫຼາຍກິດຈະກຳ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ທີ່ເດີ່ນກອງເຂົ້າໃຫຍ່ບ້ານສົມສະຫວັນ ເມືອງພຽງ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງໄຊຍະບູລີ ພ້ອມດ້ວຍພັນລະຍາ, ທ່ານ ເສນ ພັນລັກ ເລຂາພັກເມືອງ ພ້ອມດ້ວຍພັນລະຍາ, ມີການນຳຂອງແຂວງ, ຂອງເມືອງ, ນັກທຸລະກິດ, ຜູ້ປະກອບການ, ແຂກພາຍໃນ ແລະ ຕ່າງປະເທດ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານ ຄຳພັນ ຄຳພູບົວ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນກ່າວເປີດງານເທດສະການບຸນກອງເຂົ້າໃຫຍ່, ເຊິ່ງທ່ານໄດ້ກ່າວວ່າ ເມືອງພຽງເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ປະກອບມີ 51 ບ້ານ, ມີແປດເຜົ່າ, ພົນລະເມືອງມີ 60 ພັນກວ່າຄົນ ແລະ ເປັນເມືອງທີ່ອຸດົມສົມບູນດ້ວຍຊັບພະຍາກອນທຳມະຊາດ. ປະຊາຊົນມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ. ຊາວເມືອງພຽງແມ່ນໄດ້ຍຶດຖືອາຊີບກະສິກຳເປັນຕົ້ນຕໍ. ແຕ່ລະປີພາຍຫຼັງສຳເລັດການເກັບກູ້ຜົນຜະລິດແລ້ວ, ປະຊາຊົນໄດ້ພ້ອມກັນສະເຫຼີມສະຫຼອງບຸນປະເພນີ ດ້ວຍການເຮັດບຸນເຂົ້າເປືອກເຂົ້າສານຂຶ້ນຢູ່ແຕ່ລະບ້ານ, ເຊິ່ງແຕ່ລະຄອບຄົວກໍໄດ້ເອົາເຂົ້າເປືອກເຂົ້າສານໄປທານຢູ່ວັດ ເພື່ອລະນຶກເຖິງບຸນຄຸນເຂົ້າ, ໂດຍເຫັນໄດ້ຄວາມສຳຄັນ ແລະ ມູນເຊື້ອທີ່ເປັນທ່າແຮງດັ່ງກ່າວ. ທາງຄະນະພັກອົງການປົກຄອງເມືອງພຽງ ຈຶ່ງໄດ້ຍົກລະດັບບຸນປະເພນີດັ່ງກ່າວຂຶ້ນເປັນງານເທດສະການລະດັບເມືອງ, ໂດຍຕິດພັນກັບຍຸດທະສາດຂອງເມືອງພຽງວາງອອກ, ສ້າງເມືອງພຽງເປັນເມືອງຜະລິດສະບຽງອາຫານຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ອີກດ້ານໜຶ່ງກໍເພື່ອເປັນການສືບຕໍ່ປັບປຸງ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ໃຫ້ຮຸ່ງເຮືອງຢູ່ຄູ່ກັບພີ່ນ້ອງຊາວເມືອງພຽງຕະຫຼອດໄປ. ພ້ອມກັນນີ້ ທັງເປັນການສ້າງເງື່ອນໄຂປຸກລະດົມແນວຄວາມຄິດຂອງປະຊາຊົນບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໃຫ້ມີຄວາມໜັກແໜ້ນຂຶ້ນເລື້ອຍໆ. ການຈັດງານເທດສະການບຸນກອງເຂົ້າໃຫຍ່ເມືອງພຽງ ໂດຍກຳນົດມີ 12 ກິດຈະກຳຄື ກິດຈະກຳຊົມຕະຫຼາດນັດສິນຄ້າໂອດອບ, ຊົມການວາງສະແດງສິນຄ້າພືດກະສິກຳຂອງຊາວກະສິກອນ, ກິດຈະກຳຊົມການປະກວດທິດາກອງເຂົ້າໃຫຍ່ປະຈຳປີ 2026 ແລະ ຮັບຊົມການຈູດດອກໄມ້ໄຟ, ກິດຈະກຳແຫ່ເຂົ້າເປືອກເຂົ້າສານ ແລະ ກັນທຳ, ກິດຈະກຳສູດປະລິດຕະມົງຄຸນ, ສູດຂວັນເຂົ້າ, ກິດຈະກຳສິລະປະວັນນະຄະດີບັນດາເຜົ່າພາຍໃນເມືອງ, ກິດຈະກຳຊົມ ແລະ ປະກວດນັກຮ້ອງສຽງດີ, ກິດຈະກຳຊົມການສະແດງກອງຫ່າງ, ກິດຈະກຳກິລາພື້ນເມືອງ, ກິດຈະກຳສາທິດຟາດເຂົ້າ, ຕຳເຂົ້າ, ຊົມກອງເຂົ້າໃຫຍ່, ກິດຈະກຳຊົມວິຖີຊີວິດຂອງຊົນເຜົ່າກລີຕອງເຫຼືອງ, ກິດຈະກຳປະກວດອາຫານພື້ນເມືອງ, ກິດຈະກຳຕັກບາດຖວາຍສັງຄະທານຕອນເຊົ້າຂອງວັນທີ 11 ມັງກອນ 2026 ພ້ອມທັງຫຼັນຄ້ອງເກົ້າບາດ, ປ່ອຍປຸມເປົ້າ ເພື່ອເປີດງານເທດສະການບຸນກອງເຂົ້າໃຫຍ່ປະຈຳປີ 2026 ຢ່າງເປັນທາງການ.